Meanwhile. ສະບາຍດີ, ພົບກັບຊາອີກແລ້ວ. ມື້ນີ້ເຮົາມາພົບກັບຄວາມຮູ້ Microsoft Word ເດີ້. ຄລິບນີ້ຈະມາສອນເພື່ອນໆໃນການໃຊ້ສູດຟັງຊັນ sum ໃນ Word. ເວົ້າງ່າຍໆກໍຄືການຫາຜົນລວມຂໍ້ມູນໃນ Word. ຄິດໄລ່ໄດ້ຄື Excel. ຈະເຮັດແນວໃດນັ້ນ ດຽວເຮົາໄປເບິ່ງນຳກັນເລີຍ. Much, much, much later. ນີ້ເປັນຕົວຢ່າງຂໍ້ມູນທີ່ເຮົາຕ້ອງການຈະລວມ ເປັນຈຳນວນນັກຮຽນທັງໝົດຂອງໂຮງຮຽນແຫ່ງໜຶ່ງວ່າມີຈັກຄົນ. ວິທີການແມ່ນໃຫ້ເພື່ອນໆນຳເມົາສ໌ໄປຄລິກໃສ່ຊ່ອງທີ່ເຮົາຕ້ອງການຈະຫາຜົນລວມ. ຕົວນີ້ຜົນລວມຈະເປັນຫ້ອງສຸດທ້າຍເນາະ, ໃຫ້ເຮົາຄລິກມາທີ່ຫ້ອງສຸດທ້າຍ. ຈາກນັ້ນໃຫ້ໄປທີ່ເຄົ້າໂຄງ, ພາສາອັງກິດຈະເປັນຄຳວ່າ Layout ແລ້ວມາເລືອກບ່ອນສູດບ່ອນນີ້. ຄລິກໄປໜຶ່ງຄັ້ງ ກໍຈະມີ pop up ນີ້ເດ້ງຂຶ້ນມາ. ສູດທີ່ມັນຂຶ້ນໃຫ້ເຮົານີ້ກໍຈະເປັນສູດ sum ການຫາຜົນລວມ. ເຮົາກໍກົດຕົກລົງໄດ້ເລີຍ. ລະບົບກໍຈະທຳການໄລ່ຜົນລວມຂໍ້ມູນຈຳນວນນັກຮຽນທັງໝົດຂອງເຮົາຢ່າງວ່ອງໄວ, ໄດ້ຕົວເລກທັງໝົດແມ່ນ 1865 ຄົນ. ເມື່ອບວກຢູ່ເຄື່ອງຄິດເລກກໍຈະໄດ້ 1865 ຄົນຄືກັນ. ຖືກຕ້ອງແລ້ວ, ສາມາດໃຊ້ສູດນີ້ໃນການຫາຜົນລວມໄດ້. ເຊິ່ງສູດນີ້ກໍຈະເປັນສູດ sum ຄ້າຍໆກັບ Excel ເລີຍ. 2 seconds later. ອີກກໍລະນີໜຶ່ງ, ສົມມຸດວ່າເປັນລວງນອນ, ກໍເຮັດຄ້າຍໆກັນ, ມາທີ່ຫ້ອງສຸດທ້າຍຂອງຕາຕະລາງທີ່ເຮົາຕ້ອງການຈະຫາຜົນລວມ. ຈາກນັ້ນມາທີ່ເຄົ້າໂຄງ, ເລືອກສູດ, ເປັນສູດ sum ແລ້ວ, ກົດຕົກລົງໄດ້ເລີຍ. ກໍຈະໄດ້ຜົນລວມຂອງທັງໝົດສາມຫ້ອງນີ້ແມ່ນ 17041. A few minutes later. ຕົວນີ້ເພື່ອນໆກໍສາມາດນຳໄປປັບໃຊ້ເຂົ້າໃນວຽກງານຂອງເພື່ອນໆໄດ້ເລີຍ. ມັນກໍຈະຊ່ວຍໃຫ້ເຮົາເຮັດວຽກໄດ້ສະດວກ ແລະ ວ່ອງໄວຂຶ້ນອີກ. ສຳລັບຄລິບນີ້ກໍປະມານນີ້ເນາະ. ຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບ ແລະ ເທັກນິກດີໆແບບນີ້. ເຈີກັນໄດ້ໃນຄລິບຕໍ່ໄປ.